ຕາງໜ້າໃຫ້ກອງເລຂາກອງປະຊຸມ ຂໍແຈ້ງຜົນຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ດັ່ງນີ້. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 6 ມັງກອນ 2026 ດ້ວຍບັນຍາກາດຄຶກຄື້ນ, ຕື່ນເຕັ້ນ ແລະ ກໍພາກພູມໃຈ. ກອງປະຊຸມຄັ້ງນີ້ມີຜູ້ແທນສົມບູນເຂົ້າຮ່ວມທັງໝົດ 834 ສະຫາຍ, ຍິງ 123 ສະຫາຍ ແລະ ຜູ້ແທນຮັບເຊີນຈຳນວນ 384 ສະຫາຍ. ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແມ່ນເຫດການປະຫວັດສາດທາງດ້ານການເມືອງ, ສັງຄົມ ທີ່ສຳຄັນຍິ່ງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກໍໄດ້ດຳເນີນຢ່າງຖືກຕ້ອງຕາມກົດລະບຽບຂອງພັກ ພາຍໃຕ້ບັນຍາກາດທີ່ສ້າງສັນ ແລະ ເອົາການເອົາງານ ມີຄວາມຮັບຜິດຊອບສູງ. ການດຳເນີນກອງປະຊຸມໃຫຍ່ໃນມື້ທຳອິດນີ້ແມ່ນໄດ້ຮັບຮອງເອົາຫຼາຍເອກະສານທີ່ສຳຄັນຂອງພັກ ຄື ຜູ້ແທນກອງປະຊຸມໃຫຍ່ ແລະ ກໍແຂກເຂົ້າຮ່ວມກອງປະຊຸມ ໄດ້ຮັບຟັງສຸນທອນພົດໄຂກອງປະຊຸມໃຫຍ່ຂອງສະຫາຍເລຂາທິການໃຫຍ່ ປະທານປະເທດ ທອງລຸນ ສີສຸລິດ ດ້ວຍເນື້ອໃນທີ່ເລິກເຊິ່ງຄົບຖ້ວນ ຄື ໄດ້ຮັບຟັງກ່ຽວກັບໂຄງການການເມືອງສະບັບທີ 3 ຂອງພັກ, ໄດ້ຮັບຟັງການລາຍງານການເມືອງຄະນະທຳງານສູນກາງພັກສະໄໝ 11 ຂອງພັກ, ກໍໄດ້ຮັບຟັງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ໄລຍະ 2026 ຫາ 2030 ແລະ ກໍໄດ້ຮັບຟັງການລາຍງານຮ່າງກົດລະບຽບສະບັບປັບປຸງສະໄໝທີ 12 ຂອງພັກ. ພ້ອມດຽວກັນນັ້ນ ກໍໄດ້ຮັບຟັງການປະກອບຄຳຄິດຄຳເຫັນຂອງພັກ ຂອງບັນດາກະຊວງ, ອົງການ ແລະ ທ້ອງຖິ່ນຈຳນວນ 10 ພາກສ່ວນ ແລະ ກໍສຸດທ້າຍກອງປະຊຸມໄດ້ຮັບຮອງເອົາບັນດາເອກະສານຕ່າງໆຢ່າງເປັນເອກະສັນກັນ ເປັນຕົ້ນແມ່ນຮ່າງໂຄງການການເມືອງສະບັບທີ 3 ແລະ ຮ່າງລາຍງານການເມືອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ຮ່າງແຜນພັດທະນາເສດຖະກິດສັງຄົມຄັ້ງທີ 10 ແລະ ກໍຮ່າງກົດລະບຽບສະບັບປັບປຸງຂອງພັກປະຊາຊົນປະຕິວັດລາວ. ສັງລວມແລ້ວ, ກອງປະຊຸມຄັ້ງທີ 12 ຂອງພັກໄດ້ໃນມື້ທຳອິດ ແມ່ນດຳເນີນໄປດ້ວຍບັນຍາກາດທີ່ດີ ແລະ ກໍມີຄວາມຮັບຜິດຊອບສູງ, ມີເນື້ອໃນສົມບູນ ແລະ ກໍຮັບປະກັນດ້ານກົດລະບຽບຂອງພັກປະຊາຊົນປະຕິວັດລາວໄດ້ກຳນົດໄວ້. ການສະຫຼຸບຕີລາຄາການນຳພາຂອງພັກຕະຫຼອດໄລຍະ 5 ປີຜ່ານມາ ແລະ ກໍວາງທິດທາງແຜນການ 5 ປີຂ້າງໜ້າ ເພື່ອສ້າງການຫັນປ່ຽນ ໂດຍສະເພາະເພື່ອຍົກສູງບາດກ້າວການພັດທະນາໃນຕໍ່ໜ້າໃຫ້ມີອັນພົ້ນເດັ່ນ ໃຫ້ມີອັນໃໝ່ ເພື່ອນຳພາປະເທດຊາດເຮົາກ້າວຂຶ້ນເປັນໄລຍະໆ. ຜ່ານຮັບຟັງໂຄງການການເມືອງຂອງພັກ ແຜນພັດທະນາເສດຖະກິດສັງຄົມ ຂ້າພະເຈົ້າຮູ້ສຶກວ່າກໍມີຫຼາຍອັນທີ່ມີລັກສະນະພົ້ນເດັ່ນ ຕີລາຄາຜົນໄດ້ຮັບໄລຍະ 5 ປີຜ່ານມາ ແລະ ກໍທິດທາງແຜນການໃນຕໍ່ໜ້າ ມີລັກສະນະ ເປັນລັກສະນະຈຸດສຸມ ມີລັກສະນະບຸກທະລຸຈິດໃຈ ສ້າງການຫັນປ່ຽນຢ່າງແຂງແຮງແທ້ໆ ໂດຍສະເພາະຢູ່ໃນວຽກ ຍສຂ ກໍມີຢູ່ໃນເຈັດວຽກຈຸດສຸມ ວຽກທີ່ເປັນເສດຖະກິດປາຍແຫຼມ ໃນນັ້ນມີວຽກ ຍສຂ ເປັນວຽກໜຶ່ງ ການຂົນສົ່ງ ການເຊື່ອມໂຍງເຊື່ອມຈອດ ທີ່ວ່າຂ້າພະເຈົ້າຮູ້ສຶກວ່າທິດນຳໃນ 5 ປີຕໍ່ໜ້າແມ່ນເນັ້ນຫຼາຍບັນຫາ ການນຳພາຂອງວຽກງານເສດຖະກິດເຊັ່ນກັນ ຖືວ່າຈະເປັນກົນໄກ ເປັນກົນໄກນຳພາທີ່ກະຕຸ້ນການພັດທະນາ ການປ່ຽນແປງໃນການພັດທະນາເສດຖະກິດ ທີ່ຂ້າພະເຈົ້າເຊື່ອໝັ້ນວ່າຈະມີຫຼາຍອັນພົ້ນເດັ່ນຂຶ້ນໃນ 5 ປີຂ້າງໜ້າ. ຜ່ານກອງປະຊຸມໃຫຍ່ຄັ້ງນີ້ ຂ້າພະເຈົ້າເຊື່ອໝັ້ນວ່າຈະມີເຫັນຫຼາຍອັນປ່ຽນແປງ ໂດຍສະເພາະໃນຂົງເຂດ ຍສຂ ຂ້າພະເຈົ້າເປັນວຽກງານໜຶ່ງ ເປັນວຽກປາຍແຫຼມທີ່ພວກເຮົາກຳລັງມໍລະສຸມໃສ່ ແລະ ກໍພວກເຮົາກໍຕັ້ງໃຈ ແລະ ພ້ອມກັນທີ່ຜ່ອນຜັນຂະຫຍາຍ. ຫຼັງຈາກສຳເລັດກອງປະຊຸມໃຫຍ່ນີ້ ວຽກງານ ຍສຂ ຈະຕ້ອງເລີ່ມຢູ່ຫົວທີໂລດ ເພາະເປັນໄມ້ງານເສດຖະກິດ ເປັນປາຍແຫຼມ ເປັນເສັ້ນເລືອດໃນການກະຕຸ້ນການພັດທະນາ. ຄັນວ່າຢູ່ໃສມີເສັ້ນທາງໄປຮອດໄປເຖິງໝົດນີ້ ຈະເຫັນວ່າບ່ອນນັ້ນມີການພັດທະນາ ແຜນ 5 ປີຈະບັນລຸຕາມຈຸດປະສົງລຳຄາດໝາຍ. ຂ້າພະເຈົ້າຫວັງວ່າການປະຕິບັດແຜນ 5 ປີຕໍ່ໜ້ານີ້ ວຽກ ຍສຂ ພວກຂ້າພະເຈົ້າກໍມີຄຳຂວັນທີ່ກຳນົດໄວ້ຢ່າງຈະແຈ້ງວ່າ ຈະເພີ່ມທະວີພັດທະນາໂຍທາທິການ ແລະ ຂົນສົ່ງເປັນປາຍແຫຼມ ມີຈຸດສຸມ ທົນທານ ທັນສະໄໝ ປອດໄພ ເຊື່ອມໂຍງເຊື່ອມຈອດ ແລະ ຍືນຍົງ. ໃນກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃນຊຸດນີ້ ກໍຖືວ່າເປັນກອງປະຊຸມທີ່ມີຂີດໝາຍສຳຄັນຫຼາຍ, ໂດຍສະເພາະພວກເຮົາໄດ້ຮັບຟັງສີ່ເອກະສານສຳຄັນ. ຄັ້ງນີ້ເປັນຄັ້ງປະຫວັດສາດທີ່ໄດ້ຮັບຮອງເອົາໂຄງການການເມືອງຂອງພັກ ແລະ ໄດ້ກຳນົດ 11 ທິດທາງໃຫຍ່ໃນການພັດທະນາເສດຖະກິດສັງຄົມຂອງບ້ານເຮົາ ແລະ ລວມທັງລະບົບການເມືອງ ແລະ ນອກຈາກນັ້ນກໍໄດ້ຮັບຮອງເອົາຮ່າງລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 10 ແລະ ກະຮ່າງກົດລະບຽບຂອງພັກທີ່ໄດ້ນັ້ນ. 5 ປີຕໍ່ໜ້ານີ້ ຂ້າພະເຈົ້າຄິດວ່າ ໂດຍສະເພາະແມ່ນທາງດ້ານເສດຖະກິດ ແລະ ໃນຂົງເຂດວຽກງານທີ່ຂ້າພະເຈົ້າຮັບຜິດຊອບນີ້ ກະມີຄວາມຮູ້ສຶກວ່າ ທາງພັກ ແລະ ລັດນີ້ກໍໄດ້ໃຫ້ຄວາມສຳຄັນຫຼາຍ. ພວກເຮົາກໍຊິເຫັນຢູ່ໃນຄຳຂວັນຂອງກອງປະຊຸມວ່າ ພວກເຮົາບູລະນະລະບອບປະຊາທິປະໄຕປະຊາຊົນ ເພື່ອກ້າວຂຶ້ນສັງຄົມນິຍົມ ແລະ ໃນໂຄງການການເມືອງ ເຊິ່ງເປັນເອກະສານສູງສຸດຂອງພັກເຮົາ ໃນ 11 ຂໍ້ ຂໍ້ທຳອິດກໍແມ່ນພວກເຮົາສ້າງເສດຖະກິດຕະຫຼາດຕາມທິດສັງຄົມນິຍົມເນາະ. ການສ້າງເສດຖະກິດຕະຫຼາດຕາມທິດສັງຄົມນິຍົມນັ້ນ ກໍແມ່ນເພື່ອເຮັດແນວໃດ ເພື່ອຮັກສາເຮັດໃຫ້ບົດບາດຂອງເສດຖະກິດຂອງລັດຂອງພວກເຮົາ ໃຫ້ມັນມີຄວາມສຳຄັນເຂັ້ມແຂງ ເປັນເຈົ້າພາທາງ ໂດຍສະເພາະແມ່ນບັນດາລັດວິສາຫະກິດເນາະ. ຂ້າພະເຈົ້າກະເປັນຜູ້ຮັບຜິດຊອບ ເປັນຜູ້ປະຈຳການວຽກງານລັດວິສາຫະກິດ ກະເຫັນວ່າເປັນວຽກໜຶ່ງທີ່ທ້າທາຍທີ່ພວກເຮົາຈະຕ້ອງໄດ້ເອົາໃຈໃສ່. ໃນໄລຍະຜ່ານມາ ລັດວິສາຫະກິດຂອງພວກເຮົານີ້ກະໄດ້ຮັບການເອົາໃຈໃສ່ພໍສົມຄວນເນາະ, ແຕ່ວ່າໃນຄວາມເປັນຈິງແລ້ວ ພວກເຮົາກະມີສິ່ງທ້າທາຍຫຼາຍ ຍັງບໍ່ສາມາດເປັນກຳລັງແຮງເນາະ. ພວກເຮົາມີທັງໝົດເກືອບ 170 ລັດວິສາຫະກິດ ແທນທີ່ຊິເປັນເສົາຄ້ຳໃຫ້ພັກໃຫ້ລັດໃນການພັດທະນາ, ແຕ່ວ່າກະບັງເອີນກະມີສິ່ງທ້າທາຍທີ່ວ່າ ຫຼາຍວິສາຫະກິດ ນອກຈາກບໍ່ມີຜົນກຳໄລແລ້ວ ກະຍັງສ້າງໜີ້ສິນມະຫາສານໃຫ້ແກ່ພັກ ແລະ ລັດຮັບຜິດຊອບ. ສະນັ້ນ ໃນ 5 ປີຕໍ່ໜ້ານີ້ ພວກເຮົາຈະຕ້ອງສູ້ຊົນເຮັດແນວໃດ ເພື່ອເຮັດໃຫ້ບັນຫາດັ່ງກ່າວນີ້ມັນໝົດໄປເນາະ ໃນວຽກງານລັດວິສາຫະກິດ ສ້າງເສດຖະກິດຂອງລັດໃຫ້ເຂັ້ມແຂງ. ເພາະວ່າເສດຖະກິດຂອງລັດ ໂດຍສະເພາະລັດວິສາຫະກິດນີ້ ມັນແມ່ນເຄື່ອງມືອັນໜຶ່ງຂອງພັກ ແລະ ລັດຖະບານ. ບາງບ່ອນພັດທະນາທີ່ຫຍຸ້ງຍາກນີ້ ບໍ່ມີຜົນກຳໄລນີ້ ພວກເອກະຊົນເຂົາເຈົ້າກໍບໍ່ໄປເດ້ເນາະ. ມັນຕ້ອງແມ່ນລັດເຮົາໄປ ລັດເຮົາຕ້ອງໄປເຮັດ ຕ້ອງໄປບຸກເບີກ ແລະ ພາກເອກະຊົນເຂົາເຈົ້າກໍຕ້ອງມີຜົນຕອບແທນ ເຂົາເຈົ້າຈຶ່ງຄ່ອຍໄປ. ສະນັ້ນ ລັດວິສາຫະກິດຂອງພວກເຮົາຈະຕ້ອງເຮັດໜ້າທີ່ການເມືອງ ທັງເຮັດບຸກເບີກບ່ອນທີ່ຫຍຸ້ງຍາກສັບສົນ ໃຫ້ແກ່ປະຊາຊົນໄດ້ມີພື້ນຖານໃນການພັດທະນາ. ອັນທີສອງ ບ່ອນໃດທີ່ເປັນເສດຖະກິດທີ່ມັນມີກຳລັງແຮງ ແລ້ວກໍຕ້ອງສ້າງລາຍຮັບ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ກະຊວງການເງິນ ກໍຄືລັດຖະບານ ໃນການລົງທຶນພັດທະນາພື້ນຖານໂຄງລ່າງ, ພັດທະນາເລື່ອງສາທາລະນະູປະໂພກ, ເລື່ອງສາທາລະນະສຸກ, ເລື່ອງການສຶກສາ. ປະເທດໃດຊິພັດທະນາໄດ້ ມັນຕ້ອງແມ່ນມີຊັບພະຍາກອນມະນຸດທີ່ດີ. ສະນັ້ນ ຄັນເຮົາຢາກພັດທະນາຊັບພະຍາກອນມະນຸດທີ່ດີໄດ້ ເຮົາຕ້ອງມີເສດຖະກິດທີ່ເຂັ້ມແຂງເນາະ, ສາມາດໃຫ້ທຸກຄົນເຂົ້າເຖິງການສຶກສາ ແລະ ມີການສຶກສາທີ່ດີ. ອັນນີ້ກໍລ້ວນແຕ່ເປັນກຳລັງແຮງໃຫ້ລັດຖະບານ ວ່າກໍຕ້ອງແມ່ນບັນດາລັດວິສາຫະກິດເນາະ. ໃນຕໍ່ໜ້ານີ້ ພວກເຮົາກໍຄິດວ່າຊິໄດ້ພ້ອມກັນເຮັດຍຸດທະສາດຮອດ 2035 ໃນ 10 ປີ ເພື່ອຊິເຮັດໃຫ້ລັດວິສາຫະກິດພວກເຮົານີ້ເຂັ້ມແຂງ ສາມາດເຂົ້າສູ່ຕະຫຼາດຫຸ້ນ ລະດົມທຶນຈາກສັງຄົມໄດ້. ໃນ 5 ປີຕໍ່ໄປນີ້ ພວກເຮົາຄິດວ່າຊິເຮັດໃຫ້ບັນດາລັດວິສາຫະກິດຕ່າງໆນີ້ ກຳຈັດປັດເປົ່າເລື່ອງຂາດທຶນ ເລື່ອງທີ່ສ້າງໜີ້ສິນຕ່າງໆ ໃຫ້ມັນໝົດໄປເນາະ. ແຕ່ປີນີ້ພວກເຮົາກໍຊິສຸມໃສ່ 2026 ນີ້ເປັນປີທຳອິດຂອງແຜນ 5 ປີ ຄັ້ງທີ 10 ນີ້ ກໍຄິດວ່າຊິເຮັດແນວໃດເກັບກຳຂໍ້ມູນ ແລະ ລົງຊຸກຍູ້ຊ່ວຍເຫຼືອບັນດາລັດວິສາຫະກິດຕ່າງໆ ສ້າງຄວາມເຂັ້ມແຂງທາງດ້ານລະບົບການເງິນ, ການເຂົ້າເຖິງແຫຼ່ງທຶນ, ທາງດ້ານການບໍລິຫານຈັດການກົງຈັກການຈັດຕັ້ງຕ່າງໆ ຢູ່ໃນລັດວິສາຫະກິດ. ການດຳເນີນກະກຽມກອງປະຊຸມ ແລະ ເຂົ້າຮ່ວມນີ້ ເຫັນວ່າບັນດາເນື້ອໃນຈິດໃຈຂອງກອງປະຊຸມທີ່ໄດ້ຜ່ານໃນກອງປະຊຸມຄັ້ງນີ້ ແມ່ນມີຄວາມໝາຍຄວາມສຳຄັນຫຼາຍ ບໍ່ສະເພາະແຕ່ຂອງປະເທດ ແຕ່ສຳລັບແຂວງອັດຕະປືກໍເປັນສ່ວນໜຶ່ງທີ່ຈະໄດ້ປະກອບສ່ວນເຂົ້າໃນການຈັດຕັ້ງປະຕິບັດວຽກງານດັ່ງກ່າວ ເຊິ່ງເປັນຄາດໝາຍທີ່ສຳຄັນ ແລະ ສູ້ຊົນເຮັດໃຫ້ປະເທດພວກເຮົາຫຼຸດພົ້ນ ແລະ ກໍຂ້າມຜ່ານຈາກສະພາວະປະເທດດ້ອຍພັດທະນາ ແລະ ກ້າວສູ່ຈຸດມຸ່ງໝາຍສຸດທ້າຍ. ຕໍ່ກັບການພັດທະນາເສດຖະກິດສັງຄົມ ແຂວງຂອງພວກເຮົາກໍໄດ້ຕັ້ງໜ້າຈັດຕັ້ງປະຕິບັດໃນຫຼາຍວຽກງານ ອັນພົ້ນເດັ່ນແມ່ນຕະຫຼອດໄລຍະ 5 ປີຜ່ານມານີ້ ພວກເຮົາສາມາດບືນໂຕ ສ້າງລາຍຮັບໃຫ້ໄດ້ເກີນແຜນທຸກໆປີ ພິເສດສະເພາະປີນີ້ແມ່ນສາມາດເກີນດຸນໄປແລ້ວປະມານ 80% ຂອງແຜນທີ່ວາງໄວ້. ສຳລັບການແບ່ງຄວາມຮັບຜິດຊອບ ແລະ ໜ້າທີ່ການງານໃນຕາມເງື່ອນໄຂສະພາບການໃໝ່ເນາະ ເປັນຕົ້ນລະຫວ່າງສະຫາຍເລຂາພັກແຂວງ ແລະ ກະປະທານປົກຄອງແຂວງນີ້ ໃນຄວາມເປັນຈິງຜ່ານມາ ພວກເຮົາກໍໄດ້ມີການແບ່ງຄວາມຮັບຜິດຊອບກັນແລ້ວ ທີ່ເອີ້ນວ່າເຈົ້າແຂວງ, ຮອງເຈົ້າແຂວງ ແລະ ກະຄະນະປະຈຳພັກແຂວງ, ຄະນະພັກແຂວງ. ແຕ່ເຖິງວ່າຈະແຍກອອກມາແລ້ວກໍຕາມ, ການພົວພັນປະສານງານ ແລະ ແບ່ງຄວາມຮັບຜິດຊອບຂອງເຮົາຈະໄດ້ມີຄວາມຮັບຜິດຊອບປະສານງານກັນລະອຽດຕື່ມອີກ ນັບທັງເບື້ອງສະພາປະຊາຊົນແຂວງ. ເຊື່ອໝັ້ນວ່າວຽກງານດັ່ງກ່າວນີ້ຈະດຳເນີນໄປດ້ວຍດີ. ໃນຕໍ່ໜ້ານີ້ ພວກເຮົາຍັງຈະໄດ້ສຸມໃສ່ລົງໄປຊຸກຍູ້ສ້າງຂະບວນການ ແລະ ຊ່ວຍເຫຼືອກໍ່ສ້າງ ເປັນຕົ້ນແມ່ນສະມາຊິກພັກ, ພະນັກງານທີ່ຈະປະກອບໃຫ້ຕາແສງ, ເຊິ່ງແຂວງອັດຕະປືໄດ້ກຳນົດຮັບຮອງເອົາທັງໝົດ 17 ຕາແສງ. ພາຍຫຼັງກອງປະຊຸມໃຫຍ່ນີ້ ພວກເຮົາຈະໄດ້ປະກາດ ແລ້ວກະດຳເນີນການນຳພາຕົວຈິງຢູ່ໃນແຕ່ລະຕາແສງ. ອັນນີ້ແມ່ນວຽກທີ່ຈະເປັນຮີບດ່ວນທີ່ສຸດຂອງພວກເຮົາໃນຕໍ່ໜ້ານີ້. ຂ້າພະເຈົ້າເຊື່ອໝັ້ນວ່າ ທຸກໆກອງປະຊຸມໃຫຍ່ໃນຄັ້ງຜ່ານມາ ພວກເຮົາກະໄດ້ ລະມີຄວາມຫວັງສູງຕໍ່ການນຳພາຂອງພັກ. ແຕ່ວ່າຄັ້ງນີ້ກໍເປັນອີກຄັ້ງໜຶ່ງທີ່ຈະຕ້ອງໄດ້ຍົກບົດບາດການນຳພາຂອງພັກໃຫ້ສູງເດັ່ນຂຶ້ນ, ໂດຍສະເພາະທີ່ຈະປ່ຽນບົດບາດຈາກເປັນຜູ້ລວມ, ຄຳນຳລວມ, ເຮົາຈະຕ້ອງໄດ້ຫັນລົງໄປສູ່ຮາກຖານ, ນຳພາເຂົາເຈົ້າເຮັດຕົວຈິງຢູ່ຂັ້ນຮາກຖານ.